ຈະພາທ່ານຜູ້ຊົມມາປິດທ້າຍຂ່າວພາກນີ້ກັນທີ່ຕາແສງບຸງຄ້າຂອງເມືອງຊະນະສົມບູນ ຈັດພິທີຮັບສະມາຊິກພັກໃໝ່. ວັນທີ 18 ສິງຫານີ້ ຢູ່ທີ່ສຳນັກງານອົງການປົກຄອງຕາແສງບຸງຄ້າຂອງເມືອງຊະນະສົມບູນ ໄດ້ຈັດພິທີເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ ໂດຍການເປັນປະທານຂອງສະຫາຍພັນໂທ ສິງເພັດ ສີອັກສອນ ຄະນະປະຈຳພັກເມືອງ, ຜູ້ບັນຊາການທະຫານເມືອງຊະນະສົມບູນ, ຜູ້ຊີ້ນຳວຽກງານຮອບດ້ານຕາແສງບຸງຄ້າ, ໂດຍມີສະຫາຍ ໄຄພອນ ວິໄລບູນ ຮອງເລຂາຄະນະພັກຮາກຖານ, ຮອງປະທານຄະນະກຳມະການປົກຄອງຕາແສງບຸງຄ້າ, ສະຫາຍ ສຸພາສິດ ກຸວໍລະວົງ ຮອງຫົວໜ້າຄະນະຈັດຕັ້ງເມືອງ, ສະຫາຍ ນາງ ກິນນະລອນ ດວງມະນີ ຮອງຫົວໜ້າຄະນະໂຄສະນາອົບຮົມເມືອງ, ມີພະນັກງານຫັນລົງກໍ່ສ້າງຮາກຖານການເມືອງຈາກເມືອງ ລົງຊ່ວຍວຽກງານຮອບດ້ານຢູ່ຕາແສງບຸງຄ້າ, ພ້ອມດ້ວຍສະມາຊິກພັກພາຍໃນຄະນະກຳມະການປົກຄອງຕາແສງ, ຄະນະພັກຮາກຖານບ້ານໃຫຍ່, ເລຂາໜ່ວຍພັກບ້ານ ແລະ ສະມາຊິກພັກສຳຮອງ. ນອກຈາກນີ້ຍັງມີແຂກເຊີນຈາກຫຼາຍພາກສ່ວນຂອງເມືອງເຂົ້າຮ່ວມ. ເຊິ່ງໃນພິທີ ສະຫາຍ ໄຄພອນ ວິໄລບູນ ໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ, ເຊິ່ງຄະນະພັກເມືອງໄດ້ເຫັນດີຮັບຮອງເອົາສະມາຊິກພັກສຳຮອງທີ່ມີມາດຖານເງື່ອນໄຂຄົບຖ້ວນ ຂຶ້ນກັບຄະນະພັກຮາກຖານຕາແສງບຸງຄ້າ ແລະ ຄະນະພັກຮາກຖານຫ້ອງການສຶກສາທິການ ແລະ ກິລາເມືອງ ຂຶ້ນເປັນສະມາຊິກພັກສົມບູນທັງໝົດ 27 ສະຫາຍ, ຍິງເກົ້າສະຫາຍ, ກໍຄື ຈາກຄະນະພັກຮາກຖານບ້ານໃຫຍ່ນາແກ້ວມີສະຫາຍ, ຈາກຄະນະພັກຮາກຖານບ້ານໃຫຍ່ນາຫຼົງຫົກສະຫາຍ, ຍິງໜຶ່ງສະຫາຍ, ຈາກຄະນະພັກຮາກຖານບ້ານໃຫຍ່ສິງສຳພັນຫ້າສະຫາຍ, ຍິງໜຶ່ງສະຫາຍ, ຈາກໜ່ວຍພັກບ້ານສຸລະສາມສະຫາຍ, ຍິງສາມສະຫາຍ, ຈາກໜ່ວຍພັກບ້ານເດື່ອສີ່ສະຫາຍ, ຍິງສອງສະຫາຍ, ຈາກໜ່ວຍພັກບ້ານດົງລານຄຳໜຶ່ງສະຫາຍ, ຍິງໜຶ່ງສະຫາຍ, ຈາກໜ່ວຍພັກບ້ານອອກເມືອງໜຶ່ງສະຫາຍ, ຍິງໜຶ່ງສະຫາຍ ແລະ ໜ່ວຍພັກໂຮງຮຽນປະຖົມສອນພາກສອງສະຫາຍ, ຍິງສອງສະຫາຍ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້ ສະຫາຍພັນໂທ ສິງເພັດ ສີອັກສອນ ໄດ້ໃຫ້ກຽດມີຄຳເຫັນໂອ້ລົມ ພ້ອມທັງເນັ້ນໜັກໃຫ້ບັນດາສະຫາຍສະມາຊິກພັກທີ່ໄດ້ຮັບການເລື່ອນເປັນສະມາຊິກພັກສົມບູນໃນຄັ້ງນີ້ ຈົ່ງເພີ່ມທະວີຄວາມຮັບຜິດຊອບ, ເອົາໃຈໃສ່ຝຶກຝົນຫຼໍ່ຫຼອມຄຸນສົມບັດທັດສະນະການເມືອງ, ເຄົາລົບ ແລະ ປະຕິບັດຕາມກົດລະບຽບຂອງພັກຢ່າງເຂັ້ມງວດ, ສືບຕໍ່ເປັນແບບຢ່າງນຳໜ້າໃນການຈັດຕັ້ງປະຕິບັດມະຕິ, ຄຳສັ່ງ ແລະ ວຽກງານພັດທະນາເສດຖະກິດສັງຄົມຢູ່ທ້ອງຖິ່ນ, ເພີ່ມທະວີຄວາມສາມັກຄີພາຍໃນ ແລະ ເປັນທີ່ເພິ່ງຂອງປະຊາຊົນ ເພື່ອສ້າງຮາກຖານພັກໃຫ້ມີຄວາມເຂັ້ມແຂງ, ສະອາດ ແລະ ໜັກແໜ້ນໃນທຸກດ້ານ. ທ່ານຜູ້